ພະເຈົ້າ ຄຳແສນ ສີໄຊວົງ ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 9 ແຂວງຊຽງຂວາງ ຂໍສືບຕໍ່ປະກອບຄວາມຄິດຄວາມເຫັນຕໍ່ແຜນພັດທະນາເສດຖະກິດສັງຄົມ ຕໍ່ກັບບົດລາຍງານຂອງທ່ານນາຍົກລັດຖະມົນຕີແຫ່ງ ສປປ ລາວ. ວານນີ້ຂ້າພະເຈົ້າປະກອບສີ່ດ້ານ ແລະ ມື້ນີ້ກໍມີອີກສີ່ດ້ານອີກ ແຕ່ວ່າອີງໃສ່ເວລາມັນຊິໄດ້ສ່ຳໃດເນາະ. ບັນດາທ່ານ ຂ້າພະເຈົ້າຈະຂໍປະກອບໃສ່ເລື່ອງການຄຸ້ມຄອງບໍລິຫານລັດ, ບໍລິຫານສັງຄົມນີ້ ຢູ່ໃນບົດສະຫຼຸບນີ້ກໍມີ, ຢູ່ໃນແຜນການກໍມີ, ໂດຍສະເພາະແມ່ນການຍົກລະດັບຄວາມເຂັ້ມແຂງ, ຄວາມຮູ້ຄວາມສາມາດແກ່ບຸກຄະລາກອນນີ້ ເປັນປັດໄຈທີ່ຕັດສິນຊີ້ຂາດທີ່ສຸດຕໍ່ກັບການບໍລິຫານ ຄຸ້ມຄອງ ບໍ່ວ່າລັດ ແລະ ເອກະຊົນ ແລະ ເປັນກຸນແຈທີ່ສຳຄັນທີ່ສຸດ. ຄັນຊັ້ນແລ້ວ ຂ້າພະເຈົ້າຈະຂໍສະເໜີໃຫ້ລັດຖະບານນີ້ເບິ່ງຄືນ. ອັນທີໜຶ່ງມາໃນການຍ້ອງຍໍຊົມເຊີຍ, ຂຶ້ນຊັ້ນຂຶ້ນຕຳແໜ່ງ, ເລືອກບຸກຄະລາກອນຜູ້ມີຄວາມຮູ້ຄວາມສາມາດ, ຊື່ສັດບໍລິສຸດ, ປະກອບສ່ວນຕໍ່ໜ້າທີ່ພາລະກິດຂອງບ້ານເມືອງແທ້ ໃຫ້ມັນໄດ້ແທ້, ຜູ້ເກັ່ງແທ້, ຜູ້ສະຫຼາດແທ້, ຢາກໃຫ້ໄດ້ຂຶ້ນຊັ້ນຂຶ້ນຕຳແໜ່ງ. ຜ່ານມາປາກົດການດັ່ງກ່າວນີ້ຍັງມີ ໄດ້ຍິນສຽງຈົ່ມວ່າຢູ່, ບໍ່ວ່າຖັນແຖວຂອງລັດ ແລະ ເອກະຊົນກໍຍັງມີຢູ່. ອັນນີ້ຢາກໃຫ້ລັດຖະບານນີ້ປະເມີນເບິ່ງຄືນເນາະ. ອັນນີ້ເປັນບັນຫາທີ່ສຳຄັນ, ເປັນການກະທົບຕໍ່ຈິດໃຈຜູ້ມີຄວາມຮູ້ຄວາມສາມາດແທ້ໆ. ຄັນເຮົາຊອກຄົນບໍ່ເກັ່ງໃນບັນຈຸຕໍ່ໜ້າທີ່ວຽກງານນີ້, ຂ້າພະເຈົ້າຄິດວ່າຫຼາຍຢ່າງ, ແຜນການດີໆ, ແນວທາງດີໆ ກໍບໍ່ສຳເລັດຜົນ. ອັນທີສອງນີ້, ການຍົກລະດັບຊີວິດການເປັນຢູ່ຂອງພະນັກງານລັດຖະກອນນີ້ ຂ້າພະເຈົ້າ ຕາມເງື່ອນໄຂທີ່ປະເທດເຮົາເປັນຢູ່ນີ້ ຂ້າພະເຈົ້າກໍຍ້ອງຍໍຊົມເຊີຍວ່າການຂຶ້ນເງິນເດືອນນີ້ ທີ່ຄວາມສາມາດຂອງເສດຖະກິດບ້ານເຮົາໄດ້ສ່ຳນັ້ນແລ້ວ, ແຕ່ອັນໜຶ່ງທີ່ຢາກໃຫ້ລັດຖະບານພິຈາລະນາ ເພື່ອເປັນການກະຕຸກຊຸກຍູ້ໃຫ້ພະນັກງານທະຫານຕຳຫຼວດປະກອບສ່ວນໃຫ້ມັນຫຼາຍຂຶ້ນກວ່າເກົ່ານີ້ ເປັນໄປໄດ້ບໍ່ວ່າການຍົກເວັ້ນອາກອນລາຍໄດ້ນີ້ ອາກອນເງິນເດືອນນີ້ ຕົວຢ່າງວ່າຜູ້ມີລາຍຮັບແຕ່ 1 ລ້ານຫາ 3 ລ້ານ 5 ບໍ່ເກັບເລີຍຊະ. ເພາະວ່າເງິນ 5% ຂອງ 2 ລ້ານ 3 ລ້ານ ຫຼືວ່າແສນໜຶ່ງ 2 ແສນ ຕໍ່ຜູ້ມີລາຍຮັບຕ່ຳນີ້ ຖືວ່າສຳຄັນທີ່ສຸດເດ້. ຂ້າພະເຈົ້າຢາກຂໍໃຫ້ພິຈາລະນາໂຕນີ້ ເພາະວ່າກໍມີການປັບປຸງກົດໝາຍວ່າດ້ວຍອາກອນລາຍຮັບ ຢາກໃຫ້ຍົກເວັ້ນ 1 ລ້ານຫາ 3 ລ້ານ 5 ນີ້ບໍ່ເກັບອາກອນເງິນເດືອນ, 3 ລ້ານ 5 ຫາ 5 ລ້ານນີ້ເກັບແຕ່ 5%, 5 ລ້ານຂຶ້ນໄປຫາ 10 ລ້ານເກັບ 10% ແລະ ສູງກວ່ານັ້ນເກັບ 15% ຫຼື 20% ເນາະ. ຂ້າພະເຈົ້າຢາກໃຫ້ປັດໄຈດັ່ງກ່າວນີ້ໄດ້ຈັດຕັ້ງປະຕິບັດເພື່ອເປັນການຊຸກຍູ້ພະນັກງານໃນການເຮັດວຽກນີ້. ອັນທີສອງນີ້ ຍົກເວັ້ນອາກອນມູນຄ່າເພີ່ມຕໍ່ກັບຜະລິດຕະພັນລາວ ຕິດພັນກັບການສົ່ງເສີມ ຫຼືວ່າຊຸກຍູ້ໃຫ້ພະນັກງານທະຫານຕຳຫຼວດ ຄົນລາວເຮົານີ້ສາມາດຊົມໃຊ້ຜະລິດຕະພັນຂອງລາວເຮົາຜະລິດໂດຍລາຄາທີ່ຖືກ. ຂ້າພະເຈົ້າ ອັນນີ້ເງື່ອນໄຂດັ່ງກ່າວນີ້ ລັດຖະບານຕັດສິນໃຈນີ້ເຮັດໄດ້ໂລດ ບໍ່ແຕະຕ້ອງຫຼາຍຕໍ່ງົບປະມານລາຍຮັບຂອງຊາດນັ້ນ. ຂ້າພະເຈົ້າຢາກສະເໜີອັນນີ້. ອັນທີສອງນີ້ ຕໍ່ກັບການປະຕິຮູບລັດວິສາຫະກິດນີ້ ຂ້າພະເຈົ້າກໍເຫັນດີຊົມເຊີຍທີ່ສຸດ ລັດຖະບານຕັດສິນໃຈ, ແຕ່ຄຳຄິດຄຳເຫັນບາງຄົນກໍ ຫຼາຍຄົນກໍມີຫຼາຍແຕກຕ່າງ, ແຕ່ສຳລັບຂ້າພະເຈົ້າຄິດວ່າແນວນີ້ ການປະຕິຮູບລັດວິສາຫະກິດນີ້ ຄັນທຸລະກິດໃດ ລັດວິສາຫະກິດໃດ ຄັນເຮັດການຄ້າ ຫຼືວ່າທຸລະກິດລະດັບໂລກ ລະດັບຊາດ ລະດັບສາກົນ, ຕົວຢ່າງການບິນລາວນີ້ ການບິນນີ້ ລູກຄ້ານີ້ແມ່ນສາກົນທົ່ວໂລກ, ມັນຍັງຕ້ອງການໃຫ້ມີຄວາມເຊື່ອຖືທາງດ້ານເຕັກນິກ ການບໍລິການ ແລະ ປັດໄຈທີ່ສຳຄັນກໍແມ່ນການເງິນ ແລະ ງົບປະມານໃນການພັດທະນາ. ຄັນຊັ້ນ ຂ້າພະເຈົ້າເຫັນດີທີ່ສຸດເນາະ ໃນການຮ່ວມມືກັບບໍລິສັດໂກແມັກຂອງຈີນນີ້ນະ, ຈີນຈະຖືຫຸ້ນ 51% ລາວ 49 ໃນເບື້ອງຕົ້ນ, ແຕ່ວ່າຢາກໃຫ້ຄຳນຶງເຖິງວ່າອີກ 10 ປີ ຫຼືວ່າ 15 ປີນີ້ ເຮົາໃສ່ໃນສັນຍາໄວ້ວ່າ ລາວສາມາດຊື້ຫຸ້ນຂຶ້ນມາໄດ້ 51% ຕົວຢ່າງຄືບໍລິສັດປະກັນໄພແຫ່ງປະເທດລາວເນາະ ອາຊຽນແຕ່ກ່ອນນັ້ນ ກໍຝຣັ່ງຖືຫຸ້ນຫຼາຍ, ມາປັດຈຸບັນນີ້ລາວຖືຫຸ້ນຫຼາຍ. ອັນນັ້ນກໍເປັນບົດຮຽນເພື່ອຖ່າຍທອດເຕັກໂນໂລຊີ ຄວາມຮູ້ຄວາມສາມາດໃຫ້ແກ່ຝ່າຍລາວ. ຂ້າພະເຈົ້າຢາກສະເໜີອັນນັ້ນ. ແຕ່ທຸລະກິດໃດທີ່ຄົນລາວສາມາດເຮັດໄດ້ ຫຼືວ່າບໍ່ມີເຕັກນິກສູງ, ຕົວຢ່າງວ່າເຊື້ອໄຟລາວນີ້ເຫັນດີແລ້ວ, ລາວຖືຫຸ້ນຫຼາຍ ແລະ ຜູ້ລົງທຶນຮ່ວມທຶນຖືຫຸ້ນໜ້ອຍເນາະ. ຂ້າພະເຈົ້າຢາກມີຄຳເຫັນສະໜັບສະໜູນອັນນັ້ນ. ອັນທີສອງນີ້ ບັນດາທ່ານ, ອັນທີສາມເນາະ ຄືເຮົາເຫັນນຳກັນວ່າ ການແກ້ໄຂບັນຫາເງິນເຟີ້, ອັດຕາແລກປ່ຽນ, ຄ່າຄອງຊີບ ຄືບັນດາທ່ານຍົກຂຶ້ນຫັ້ນ ມີລັກສະນະເພີ່ມຂຶ້ນ ຫຼືວ່າຍັງຄືເກົ່າ. ຂ້າພະເຈົ້າຄິດວ່າ ບາງເທື່ອນີ້ເຮົາທົດລອງຫຼາຍວິທີໃຫ້ມັນຖືກທາງ, ຫາວິທີແທ້ໆ. ຕົວຢ່າງວ່າການກຳນົດແຜນພັດທະນາເລື່ອງເສດຖະກິດມະຫາພາກນີ້ ຂ້າພະເຈົ້າຈະຂໍຍົກຂຶ້ນເລື່ອງການຕັ້ງງົບປະມານລາຍຮັບ ແລະ ລາຍຈ່າຍ. ມີສາມລັກສະນະ, ແຕ່ລັກສະນະທີ່ຕັ້ງຂຶ້ນຢູ່ນີ້ ງົບປະມານລາຍຈ່າຍມັນສູງກວ່າງົບປະມານລາຍຮັບ, ແຕ່ມີຄວາມໝາຍແຕກຕ່າງກັນ, ມີຈຸດປະສົງແຕກຕ່າງກັນ. ແຕ່ບາງປະເທດເພິ່ນຕັ້ງງົບປະມານລາຍຮັບກັບລາຍຈ່າຍສ່ຳກັນ ຫຼື ງົບປະມານລາຍຮັບສູງກວ່າງົບປະມານລາຍຈ່າຍ, ມີຄວາມແຕກຕ່າງ, ມີຈຸດປະສົງແຕກຕ່າງກັນ. ການຕັ້ງຂຶ້ນງົບປະມານລາຍຈ່າຍສູງກວ່າລາຍຮັບນີ້ ເປົ້າໝາຍແມ່ນຢາກກະຕຸກຊຸກຍູ້ເສດຖະກິດໃນໄລຍະທີ່ຝືດເຄືອງ, ແຕ່ຢາກໃຫ້ລັດຖະບານເຮົາໃຈໄປອີກວ່າ ການຝືດເຄືອງຂອງເສດຖະກິດເຮົານີ້ແມ່ນແນວໃດ. ສ່ວນຫຼາຍແລ້ວ ກົນລະຍຸດແບບນີ້ເພິ່ນຢາກໃຊ້ວ່າ ຖ້າຫາກການຜະລິດຫັ້ນມັນມີຫຼາຍລົ້ນຕະຫຼາດ, ກຳລັງຊື້ບໍ່ມີ, ຄົນຕົກງານຫຼາຍ, ຕ້ອງປ່ອຍອັດສີດເມັດເງິນລົງໄປ, ລັດຖະບານຕ້ອງສ້າງໜີ້ ຫຼືວ່າລັດຖະບານນີ້ຈະກູ້ເງິນມາສ້າງພື້ນຖານໂຄງລ່າງ. ອັນນີ້ເພິ່ນຈັ່ງໃຊ້ນະໂຍບາຍນີ້. ແຕ່ກົງກັນຂ້າມ ຢູ່ໃນບ້ານເຮົານີ້ ການຜະລິດຂອງພວກເຮົາບໍ່ທັນມີ, ພາຍໃນຂອງພວກເຮົາບໍ່ຫຼາຍ. ການຜະລິດສິນຄ້າສ່ວນຫຼວງຫຼາຍແມ່ນການນຳເຂົ້າໝົດ. ເມື່ອເຮົາປ່ອຍເມັດເງິນລົງໄປຫຼາຍເທົ່າໃດ, ຄວາມຮຽກຮ້ອງຕ້ອງການເງິນຕາແຮງສູງຂຶ້ນເທົ່ານັ້ນ, ເພາະວ່າເຮົາບໍລິໂພກສິນຄ້າຕ່າງປະເທດ, ບັນດາທ່ານ. ຄັນຊັ້ນລະຄວນຈະເບິ່ງມາດຕະການໂຕນີ້ຄືນ. ຂ້າພະເຈົ້າຈຶ່ງວ່າຢາກໃຫ້ມີການແລກປ່ຽນລະຫວ່າງນັກເສດຖະສາດຂອງລັດຖະບານກັບພວກເຮົາ ຫຼືວ່າຕ່າງປະເທດນີ້ ຕ້ອງເບິ່ງຕົວຈິງນຳກັນຫັ້ນ ວ່າເຮົາຊິໃຊ້ກົນລະຍຸດແນວໃດແທ້.